ເອົາມັນຈົນໄດ້ນະມື້ນີ້ນະ. ເຮີ້ຍ ເຫຼືອໃຈເດ້ ຍິງມື້ເຊົ້ານີ້ມັນພາດທຸກຄົນ. ໄກ່ໂຕນີ້ລະດັບ 2 ປີ 3 ປີ ຫຼັກຂະໜາດນະ. ບາດມັນຊິເຊັດເຮົາກະບໍ່ຍາກ. ແບັດງາມໆນີ້ ຖ່າຍບໍ່ໄດ້ເລີຍ. ຕອນນີ້ກຳລັງສັ່ງແບັດມາໃໝ່ນະທຸກຄົນ. ຄັນແມ່ນວ່າບໍ່ເຫັນບ່າວບົນລົງຄລິບກະ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະກະ FC ເບິດສູ່ຜູ້ສູ່ຄົນ. ມາພົບກັບບ່າວບົນອີກແລ້ວ ຫາຢູ່ຫາກິນທຸກຄົນເອີຍ. ມາຄົນດຽວມື້ນີ້ ມາຕອນເຊົ້າໆ ປະມານ 5 ໂມງນະ ອອກມາ 5 ໂມງ. ອາກາດໜາວເຢັນທຸກຄົນເອີຍ. ມື້ນີ້ກະຄິດວ່າຊິຖ່າຍບໍ່ໄດ້ແລ້ວ ແບັດເຕີຣີເຮົາມີບັນຫາທຸກຄົນ. ຄລິບຊ່ວງນີ້ອາດຈະສັ້ນ ແລ້ວກະມັນບໍ່ຍືດບໍ່ຍາວນະທຸກຄົນ ເພາະວ່າແບັດເຮົານີ້ ແບັດງາມໆນີ້ ຖ່າຍບໍ່ໄດ້ເລີຍ. ຕອນນີ້ກຳລັງສັ່ງແບັດມາໃໝ່ນະທຸກຄົນ. ຄັນແມ່ນວ່າບໍ່ເຫັນບ່າວບົນລົງຄລິບກະສະແດງວ່າແບັດກ້ອງມີບັນຫາທຸກຄົນ ອາດຈະບໍ່ໄດ້ລົງຄລິບ. ແຕ່ຕອນນີ້ກະເອົາແບັດປຸ້ງໆມາໃສ່ນະ ກະຍັງພໍຖ່າຍໄດ້ ແຕ່ວ່າມັນຖ່າຍເຫິງບໍ່ໄດ້ ມັນຊິຕັດໄປເອງ. ເວົ້າຫຼາຍມັນຊິຍືດຍາວທຸກຄົນ ແບັດມັນຊິຖ່າຍບໍ່ໄດ້. ເອົາເປັນວ່າດຽວໄປລຸ້ນຫາຢູ່ຫາກິນນຳກັນຢູ່ໃນດົງພຸ້ນລະ. ໄກ່ຂັນແລ້ວທຸກຄົນ. ໂອ້ຍ ຕື່ນແລ້ວທຸກຄົນເອີຍ. ເຮົາເຂົ້າມາບໍ່ຖືກທາງ ເຂົ້າທາງແປ້ນນະ. ດຽວຍ້າຍໄປໂຕໃໝ່ກໍມັນຂັນອີກ. ຕອນນີ້ໄກ່ມັນລົງຄອດແລ້ວເດ້ທຸກຄົນ. ດຽວເຮົາຊິຍິງລົງດິນນະ. ເດ້ໆ ໄກ່ມັນໄລ່ກັນແລ້ວ. ໄກ່ມັນໄລ່ຕີກັນນະ ມັນຍາດໂຕແມ່ກັນ. ແຊວໆຢູ່. ໄກ່ມັນຢູ່ໃນຊາຍຫ້ວຍນີ້ແຫຼະ ໄດ້ຍິນສຽງຊ້າງຫາກິນຢູ່. ຍິງແລ້ວທຸກຄົນ ຍິງແລ້ວ ຍິງແລ້ວ. ເບິ່ງຫຼັກຖານກ່ອນ. ໂອ້ ບໍ່ຈັກທິດຈັກທາງເລີຍບາດນີ້. ໂອ້ ໄກ່ຫຼາຍອີ່ຫຼີ ຄືມັນຢືນຢູ່ແຖວນີ້ແຫຼະ ບໍ່ມີຫຼັກຖານເລີຍ. ຮຽບຮ້ອຍບໍ່? ບາ ບາ ໂຄດເລີຍໄກ່ໂຕນີ້ ນຳມານີ້ 3 ປີແລ້ວ. ນີ້ ໝຸນປາມາຍອກໆ ບັດຊິໄດ້ນະ ໂຕແລກຍິງພາດທຸກຄົນເອີຍ ມັນໄກໂພດ. ນີ້ເບິ່ງໂຕນີ້ ເອົາມັນຈົນໄດ້ນະມື້ນີ້ນະ. ເຮີ້ຍ ເຫຼືອໃຈເດ້ ຍິງມື້ເຊົ້ານີ້ມັນພາດທຸກຄົນ. ວ່າແລ້ວມັນພາດ ແລ້ວກໍກວ່າຊິໄດ້ມັນກໍຕື່ນເຕັ້ນນະ ກ່ອນຊິຍິງນີ້ເບິ່ງມືຈົນສັ່ນນະ. ທຸກຄົນ ແບັດກ້ອງກໍໝົດເປັນທີ່ຮຽບຮ້ອຍແລ້ວ ເພາະວ່າຈັກຊິວ່າແນວໃດ ມັນເສື່ອມແລ້ວນະ. ແບັດຫາຍັງຫຼາຍ ແຕ່ມັນຖ່າຍບໍ່ໄດ້ທຸກຄົນເດ້. ຕອນນີ້ກໍເອົາໂທລະສັບຖ່າຍບັນຍາກາດໃຫ້ເບິ່ງທຸກຄົນເດ້. ມາຫາຢູ່ຫາກິນ ມື້ນີ້ເຮົາພາດໂຕໜຶ່ງ ຍິງແຕ່ເຊົ້ານີ້ ກໍບໍ່ໄດ້ເຊົ້າປານໃດແລ້ວ ປະມານ 6 ໂມງ 46. ເຮົາເບິ່ງໂມງໄດ໋ ເວລາເຮົາເຫັນໄກ່ນະ ເຮົາຈະເບິ່ງໂມງຕະຫຼອດເດ້. ມາຕອນນີ້ກໍໄດ້ໄກ່ໂຕໜຶ່ງນີ້ ບັກໃຫຍ່ເລີຍນະ ມັນມົນອອກມາແຕ່ປ່ານີ້ແຫຼະ. ພຸ້ນ ເຮົານັ່ງຢູ່ບ່ອນໃກ້ໆກົກເຊືອກຕົ້ນນະພຸ້ນແຫຼະ. ໄລຍະນີ້ປະມານ 10 13 14 ແມັດປະມານນີ້ນະ. ຍິງແບບບໍ່ຕີງເລີຍ. ເບິ່ງທຸກຄົນ ຄວາມແກ່ຄວາມໃຫຍ່ຂອງມັນນະ. ເບິ່ງເດືອຍນີ້ ໄກ່ໂຕນີ້ລະດັບ 2 ປີ 3 ປີ ຫຼັກຂະໜາດນະ. ບາດມັນຊິເຊັດເຮົາກະບໍ່ຍາກ. ເບິ່ງເດືອຍ ຫອນນີ້ກະໃຫຍ່ງາມ ໄກ່ໂຕນີ້ນີ້. ໃຫ້ເຫັນຫຼາຍບໍ່ໄດ້ທຸກຄົນ ດຽວມັນຕິດເຫຼືອງນະ ຢູທູບມັນຊິແບນ. ຖືວ່າເຂົ້າເປົ້າໝົດເລີຍ ປະໂລອອກມາປຸບກໍງັບເພິ່ນເລີຍນະ. ດຽວເຮົາເດີນທາງກັບກ່ອນທຸກຄົນເອີຍ. ບາດນີ້ຄລິບນີ້ກໍຄືເວົ້າຫັ້ນແຫຼະ ມັນອາດຈະບໍ່ສົມບູນປານໃດ ເພາະວ່າແບັດກ້ອງເຮົາມັນເບິດນະ ມັນກໍເລີຍຖ່າຍແບບບໍ່ງາມປານໃດ. ນີ້ ໃຫ້ເບິ່ງໂດຍລວມອີກເທື່ອໜຶ່ງເນາະ. ໄກ່ໂຕນີ້ໃຫຍ່ແລ້ວກໍງາມນະ. ໝານໆ ທຸກຄົນ ຜູ້ໃດຢາກມານຳກໍມາໄດ້ນະ. ຄິດວ່າຢາກມາຮຽນຍ່ອງເບົານຳເຮົາກໍມາລອງເບິ່ງ. ໄກ່ກໍຫຼາຍ ແຕ່ວ່າຊ່ວງເຊົ້ານີ້ເຮົາຈະມາຍ່ອງ ຊ່ວງແລງນີ້ເຮົາຈະມາດັກ ເພາະວ່າໄກ່ແຖວນີ້ເຮົາຮູ້ໝົດແລ້ວ ຈຸດມັນທີ່ມັນມານອນຫັ້ນນະ. ກະລອງມາເບິ່ງ ໄດ້ບໍ່ໄດ້ກໍບໍ່ວ່າກັນທຸກຄົນເອີຍ. ເຮົາກໍບໍ່ແມ່ນວ່າຊິໄດ້ທຸກມື້ເດ້ ມື້ບໍ່ໄດ້ກໍມີຄືກັນ ສອງສາມມື້ຈັ່ງໄດ້ພໍ້ກໍມີຄືກັນ. ອັນນີ້ກໍອອກມາລອງເບິ່ງຊື່. ໂດຍລວມເບິ່ງຫາງກໍສອງເສັ້ນນີ້ ບັກຍາວໆເລີຍຫາງນີ້. ໂຕທີເທົ່າໃດແລ້ວເນາະ ໄດ້ໄກ່ນີ້ ໜ້າຈະເປັນໂຕທີ 10 ແຫຼະທຸກຄົນ. ເຮົາກໍບໍ່ຢາກຈື່ປານໃດ ແຕ່ວ່າເດືອຍນີ້ແຫຼະພິລຶກອີ່ຫຼີ. ນີ້ ບັນຍາກາດ ຊ່ວງເຊົ້າລະໄກ່ມັນຊິອອກມາແຖວໂຄກນີ້ແຫຼະ ໜ້າມັນຕິດດົງເດ້ ມັນອອກມາຫາກິນ. ບາງເທື່ອກໍພຸ້ນແຫຼະ ຂຶ້ນໄປເທິງໂຄກພຸ້ນ ບາງເທື່ອມັນກໍອອກມາໄຮ່ນານີ້. ອັນນີ້ກໍເຮົາໄດ້ຍິນສຽງກອກຈອກຈອກຈອກ ມັນມີໄກ່ແມ່ໂຕໜຶ່ງເກາະຢູ່ໃນດອນໂຕນີ້ເດ້ ເພິ່ນເລີຍພາກັນບຸອອກມາບາດນີ້. ເຮົາລະແນມເຫັນຫຍ້າຊຸມນີ້ຕີງນີ້ ຫຍ້ານີ້ນີ້ ຕີງຍອກແຍກຍອກແຍກ ເຮົາກໍເລັງໄວ້ຖ້າເລີຍນະ ແບບບໍ່ຕີງເລີຍ ໂປ່ງດຽວ. ໄກ່ໂຕນີ້ດຽວເຮົາຈະເອົາເມືອແບ່ງປັນໃຫ້ທີມງານກິນນະທຸກຄົນ ໂຕລະແສນ ເພິ່ນຢາກກໍເລີຍດຽວຊິໄປແບ່ງໃຫ້ເພິ່ນ. ບັດນີ້ກໍດຽວເຮົາຈະບໍ່ໄດ້ຖ່າຍຄລິບອີກຫຼາຍມື້ຢູ່ທຸກຄົນ ເພາະວ່າແບັດກ້ອງເຮົາມັນເສື່ອມແລ້ວມັນຖ່າຍບໍ່ໄດ້. ຕອນນີ້ກຳລັງສັ່ງມາໃໝ່ຢູ່ນະ ຕ້ອງໃຊ້ເວລາລໍອີກຈັກສອງສາມມື້ ບາງເທື່ອກໍຫ້າມື້ພຸ້ນແຫຼະ ເພາະວ່າເຮົາສັ່ງມາແຕ່ໄທເດ້ ຢູ່ລາວນີ້ເຮົາກໍບໍ່ຈັກບ່ອນສັ່ງນະ ກໍມີແຕ່ລໍຖ້າແບັດກ້ອງມາ. ຄັນຊິເອົາໂທລະສັບຖ່າຍນີ້ກໍຄືຊິບໍ່ມີຄົນເບິ່ງນະ ເພາະວ່າພາບມັນກໍບໍ່ຄ່ອຍຊັດເຈນປານໃດ ມັນກໍມົວໆ ແລ້ວກໍສັ່ນພ້ອມ. ດຽວເຮົາເດີນທາງກັບກ່ອນເດີທຸກຄົນເດີ ດຽວເບິ່ງວ່າໄກ່ໂຕນີ້ມັນຊິໄດ້ສ່ຳໃດນະ. ຄັນແມ່ນວ່າໝູ່ບໍ່ເອົາກະຊິຊື້ ແຕ່ວ່າມື້ວານຊືນນີ້ເພິ່ນວ່າ ເອົາມາໃຫ້ແດ່ກວ່າວ່າ ແບ່ງໃຫ້ກິນແດ່ກວ່າຈັກໂຕ. ວ່າດຽວໄປອັນເຂົ້າປ່າກ່ອນ ວ່າດຽວຊິເອົາມາໃຫ້ ເຂົ້າປ່າກະໄດ້ອີ່ຫຼີນະ. ດຽວຊິໄປໃຫ້ເພິ່ນ ດຽວສົ່ງໄປໃຫ້ເພິ່ນກ່ອນ ຄັນເພິ່ນເອົາແລ້ວກະເອົາ ບໍ່ເອົາແລ້ວກະເຮັດເມນູ ແຕ່ວ່າຍັງບໍ່ຮູ້ວ່າຊິເຮັດເມນູຫຍັງທຸກຄົນ. ຜູ້ໃດຄິດວ່າເມນູແຊບໆກະແນະນຳມາເບິ່ງ. ລາບນີ້ກະກິນແລ້ວ ກ້ອຍກະກິນແລ້ວ ຢາກກິນແບບເມນູແປກໆໃໝ່ໆເບິ່ງແດ່ຫັ້ນນະ ໄກ່ປ່ານີ້ ເຮັດເມນູຫຍັງແຊບກະລອງຄອມເມັນແນະນຳກັນເບິ່ງເດີພີ່ນ້ອງ. ເດີນທາງກັບກ່ອນບັດນີ້. ໄກ່ເຮົາກະປິດໄປເປັນທີ່ຮຽບຮ້ອຍທຸກຄົນ ໃນລາຄາ 100,000 ກີບນະ ລາຄາກັນເອງ 100,000 ກີບ ພໍໄດ້ຄ່ານ້ຳມັນນ້ຳມັນ. ດຽວເຮົາເຂົ້າໄປເຮັດວຽກໃນບໍລິສັດກ່ອນບັດນີ້. ສຳລັບຄລິບນີ້ກະບໍ່ຍາວປານໃດທຸກຄົນເອີຍ ໃນການຫາຢູ່ຫາກິນກະໄປໃນຊ່ວງ 5 ໂມງ 6 ໂມງ ແລ້ວກະໄດ້ໂລດນະ. ຄັນມັນຊິໄດ້ກະບໍ່ໄດ້ເຫິງນະ ບໍ່ຈຳເປັນຕ້ອງຖ້າໝົດມື້ຄືຄົນອື່ນດອກ. ດຽວເຮົາເຂົ້າໄປເຮັດວຽກກ່ອນ. ສຳລັບຄລິບໃນວິດີໂອນີ້ກະມອດໄວ້ສ່ຳນີ້ແຫຼະທຸກຄົນ. ຂອບມຸກຂອບໃຈທີ່ເຂົ້າມາໃຫ້ກຳລັງໃຈນະ. ບາງເທື່ອກະອີກຫຼາຍມື້ຈັ່ງຊິໄດ້ຖ່າຍຄລິບອີກ ເພາະວ່າແບັດກ້ອງມັນຍັງບໍ່ມານະ. ຄັນເອົາໂທລະສັບຖ່າຍກະມັນມົວໆມອງໆ ບໍ່ຄັກປານໃດ. ຄົນເບິ່ງກະຄືຊິບໍ່ຄັກນະ ແຕ່ວ່າຄັນຄອມເມັນວ່າຄັກກະດຽວເຮົາຈະເອົາໂທລະສັບຖ່າຍກ່ອນ